ຕໍ່ໄປນີ້ພໍເຂົ້າວາລະປິດກອງປະຊຸມ. ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວທີ່ເຄົາລົບນັບຖືຢ່າງສູງ, ບັນດາທ່ານການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກລັດທີ່ນັບຖື, ທ່ານນາຍົກລັດຖະມົນຕີ, ບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດ ທີ່ນັບຖືຮັກແພງທັງຫຼາຍ, ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ດຳເນີນແຕ່ວັນທີ 9 ມິຖຸນາ 2025 ມາຮອດມື້ນີ້ໄດ້ບັນລຸຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ກອງປະຊຸມຕີລາຄາສູງຕໍ່ສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ຜູ້ແທນກອງປະຊຸມ, ທຸກພາກສ່ວນທີ່ກ່ຽວຂ້ອງ ໄດ້ພ້ອມກັນທຸ່ມເທເຫື່ອແຮງ, ສະຕິປັນຍາ ແລະ ເສີມຂະຫຍາຍສິດປະຊາທິປະໄຕເຂົ້າໃນການພິຈາລະນາບັນຫາສຳຄັນພື້ນຖານຂອງປະເທດຊາດ ຕາມພາລະບົດບາດຂອງສະພາແຫ່ງຊາດ ທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ, ຊຶ່ງເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ເຂົ້າສູ່ວຽກງານຕົວຈິງຂອງການຈັດຕັ້ງລັດ ດ້ວຍການອອກເປັນມະຕິຂອງກອງປະຊຸມສະພາແຫ່ງຊາດຈຳນວນທັງໝົດ 15 ສະບັບ ເພື່ອເປັນບ່ອນອີງໃຫ້ແກ່ລັດຖະບານ, ອົງການຈັດຕັ້ງທີ່ກ່ຽວຂ້ອງນຳໄປຈັດຕັ້ງປະຕິບັດ ແນໃສ່ເຮັດໃຫ້ປະເທດຊາດສືບຕໍ່ມີການພັດທະນາຢ່າງຕໍ່ເນື່ອງ, ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າການປັບປຸງໃຫ້ດີຂຶ້ນເທື່ອລະກ້າວ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ພິຈາລະນາຮັບຮອງເອົາເນື້ອໃນສຳຄັນຈຳນວນໜຶ່ງດັ່ງນີ້. ໜຶ່ງ, ພິຈາລະນາຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025 ໂດຍຕິດພັນການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ກອງປະຊຸມໄດ້ຕີລາຄາສູງຕໍ່ຄວາມພະຍາຍາມຂອງລັດຖະບານທີ່ໄດ້ນຳໃຊ້ທຸກທ່າແຮງ ແລະ ປຸກລະດົມປະຊາຊົນລາວບັນດາເຜົ່າເຂົ້າຮ່ວມໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ, ຊຶ່ງສາມາດເຮັດໃຫ້ເສດຖະກິດຂະຫຍາຍຕົວໃນລະດັບ 4.5 ເປີເຊັນ, ການເກັບລາຍຮັບຕາມແຜນການ ແລະ ຄາດຄະເນຈະລື່ນແຜນໃນທ້າຍປີ 2025, ອັດຕາເງິນເຟີ້ມີທ່າແຮງຫຼຸດລົງ, ການແກ້ໄຄທຸກຍາກຮັບການເອົາໃຈໃສ່, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າຮັບການປັບປຸງດີຂຶ້ນເທື່ອລະກ້າວ. ກອງປະຊຸມສະເໜີລັດຖະບານໃສ່ກຳນົດເພດານແຜນລາຍຮັບງົບປະມານໃຫ້ສອດຄ່ອງກັບທ່າແຮງຕົວຈິງ, ໂດຍສືບຕໍ່ເກັບລາຍຮັບງົບປະມານຈາກການຂຸດຄົ້ນສົ່ງອອກແຮ່ທາດໃຫ້ຄົບຖ້ວນຕາມກົດໝາຍ, ຫຼຸດຜ່ອນການຍົກເວັ້ນ, ຜ່ອນຜັນພາສີອາກອນ ທີ່ຈະເຮັດໃຫ້ລັດເສຍລາຍຮັບງົບປະມານ, ຊຸກຍູ້ສົ່ງເສີມອຳນວຍຄວາມສະດວກໃນການເຂົ້າຫາແຫຼ່ງທຶນຂອງລັດວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ ໃຫ້ເຂົ້າເຖິງສິນເຊື່ອຂອງທະນາຄານທຸລະກິດໃຫ້ຫຼາຍຂຶ້ນ, ມີນະໂຍບາຍສົ່ງເສີມຊັດເຈນ, ກຳນົດລາຍການສິນຄ້າທີ່ຜະລິດໄດ້ຢູ່ພາຍໃນ ເພື່ອທົດແທນການນຳເຂົ້າ, ພິຈາລະນາມາດຕະການຈຳກັດການນຳເຂົ້າສິນຄ້າຟຸມເຟືອຍ ແລະ ສືບຕໍ່ດຳເນີນການປະຕິຮູບບັນດາລັດວິສາຫະກິດໃຫ້ມີຄວາມແຂງແຮງ, ມີຄຸນນະພາບ, ມີປະສິດທິຜົນ, ເອົາໃຈໃສ່ການຫັນເປັນທັນສະໄໝໃນການເກັບລາຍຮັບໃຫ້ເປັນລະບົບຄົບຊຸດ, ລວມສູນ, ສາມາດເຊື່ອມຕໍ່ກັບທຸກຂະແໜງການໃຫ້ໄດ້. ກອງປະຊຸມສະເໜີລັດຖະບານເອົາໃຈໃສ່ໃນການຈັດສັນເຂດຜະລິດ, ກຳນົດເຂດປູກຝັງ, ເຂດລ້ຽງທີ່ເປັນມູນເຊື້ອ ແລະ ທ່າແຮງຂອງປະຊາຊົນ, ສົ່ງເສີມການຜະລິດເປັນກຸ່ມ, ການສ້າງສະຫະກອນແບບໃໝ່ ເພື່ອສາມາດເຂົ້າເຖິງແຫຼ່ງທຶນ ແລະ ການຕະຫຼາດ, ສົ່ງເສີມພາກເອກະຊົນໃນການຜະລິດຝຸ່ນ, ປຸຍ, ອາຫານສັດ ແລະ ມີມາດຕະການຕົວຈິງຈຳກັດການນຳເຂົ້າສິນຄ້າທີ່ສາມາດຜະລິດໄດ້ພາຍໃນຢ່າງເຂັ້ມງວດ, ປັບປຸງລະບົບຊົນລະປະທານ ເພື່ອສາມາດຮັບໃຊ້ການຜະລິດໃນລະດູແລ້ງ, ເພີ່ມທະວີຄວາມສາມາດໃນການຄຸ້ມຄອງ, ປົກປັກຮັກສາ, ນຳໃຊ້ປ່າໄມ້, ທີ່ດິນປ່າໄມ້, ມີມາດຕະການເດັດຂາດຕໍ່ການບຸກລຸກທຳລາຍປ່າໄມ້ສາມປະເພດປ່າ ແລະ ອຸທິຍານແຫ່ງຊາດ, ຕິດຕາມກວດກາໂຄງການເຊົ່າສຳປະທານທີ່ດິນຂອງລັດ, ມີການປະເມີນຜົນກະທົບຕໍ່ສິ່ງແວດລ້ອມ ແລະ ມີມາດຕະການຢ່າງເຂັ້ມງວດຕໍ່ຜູ້ກະທຳຜິດ ແລະ ລະເມີດກົດໝາຍ. ກອງປະຊຸມສະເໜີລັດຖະບານເອົາໃຈໃສ່ໃນການສ້ອມແປງເສັ້ນທາງທີ່ເປ່ເພ, ໂດຍສະເພາະໃນເຂດຫ່າງໄກສອກຫຼີກຊົນນະບົດ, ເສັ້ນທາງລຽບ ແລະ ອອກສູ່ບໍລິເວນຊາຍແດນ, ທາງຫຼວງແຫ່ງຊາດ, ໂຄງການຟື້ນຟູໄພພິບັດສຸກເສີນ, ໂຄງການກໍ່ສ້າງຕາຝັ່ງເຈື່ອນ, ຄຸ້ມຄອງນ້ຳໜັກລົດບັນທຸກສິນຄ້າຢ່າງເຂັ້ມງວດຂຶ້ນຕື່ມເດັດຂາດ, ໂດຍສະເພາະຕໍ່ຜູ້ປະກອບການທີ່ບັນທຸກນ້ຳໜັກເກີນ, ເພີ່ມທີ່ເອົາໃຈໃສ່ຕິດຕາມ, ກວດກາປະເມີນຜົນໂຄງການລົງທຶນ ທັງພາຍໃນ ແລະ ຕ່າງປະເທດ, ມີມາດຕະການເຂັ້ມງວດຕໍ່ບັນດາບໍລິສັດທີ່ບໍ່ປະຕິບັດຕາມສັນຍາ ແລະ ລະບຽບກົດໝາຍ. ກອງປະຊຸມສະເໜີລັດຖະບານພິຈາລະນາປັບປຸງໂຄງສ້າງລາຄາໄຟຟ້າຄືນໃໝ່ ເພາະມີຜົນກະທົບໂດຍກົງຕໍ່ສັງຄົມ ແລະ ຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງ. ສະເໜີໃຫ້ຢຸດຕິການພິຈາລະນາໂຄງການແຮ່ທາດໃໝ່ທຸກປະເພດ, ຮີບຮ້ອນປະເມີນໂຄງການຮັບອະນຸມັດ, ໂຄງການມີຄວາມຄືບໜ້າຊ້າ, ບໍ່ມີປະສິດທິຜົນ, ຢຸດຕິໂຄງການປະເພດ C ແລະ C ບວກ, ກວດກາຄືນກົນໄກການເກັບລາຍຮັບຈາກໂຄງການພັດທະນາແຮ່ທາດເຂົ້າງົບປະມານແຫ່ງລັດຕື່ມອີກ. ກອງປະຊຸມສະເໜີລັດຖະບານເພີ່ມທະວີແກ້ໄຂບັນຫາສະພາບການປະລະການຮຽນ, ບັນຫາຄຸນນະພາບການສຶກສາ, ຕິດຕາມຊຸກຍູ້ການຈັດສັນງົບປະມານໃຫ້ແກ່ຂົງເຂດສຶກສາ, ສາທາລະນະສຸກ ໃຫ້ສົມຄູ່ກັບຄວາມສຳຄັນທີ່ພາກລັດໃຫ້ຄວາມເອົາໃຈໃສ່, ເພີ່ມຄວາມເຂັ້ມງວດເດັດຂາດໃນການຄຸ້ມຄອງຮ້ານບັນເທີງ, ສືບຕໍ່ພັດທະນາສີມືແຮງງານດ້ານຕ່າງໆໃຫ້ມີຄຸນນະພາບ, ຕອບສະໜອງໄດ້ຕະຫຼອດຕະຫຼາດແຮງງານພາຍໃນຕ່າງປະເທດ ແລະ ສືບຕໍ່ປະຕິບັດນະໂຍບາຍຕອບບຸນແທນຄຸນຕໍ່ບຸກຄົນ ແລະ ຄອບຄົວທີ່ມີຄຸນງາມຄວາມດີຕໍ່ປະເທດຊາດ. ກອງປະຊຸມສະແດງຄວາມຊົມເຊີຍຕໍ່ລັດຖະບານທີ່ໄດ້ເອົາໃຈໃສ່ຢ່າງຈິງຈັງໃນການຈັດຕັ້ງປະຕິບັດວຽກງານແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຢ່າງຕັ້ງໜ້າ ແລະ ມີຄວາມສຳເລັດຕາມຄາດໝາຍ, ສາມາດຮັກສາໄດ້ສະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນຮຽບຮ້ອຍໂດຍພື້ນຖານ. ສອງ, ກອງປະຊຸມໄດ້ປະກອບເຫັນຢ່າງກົງໄປກົງມາຕໍ່ຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ຊຶ່ງກອງປະຊຸມເຫັນດີເປັນເອກະພາບໂດຍພື້ນຖານຕໍ່ການສະຫຼຸບຕີລາຄາການປະຕິບັດແຜນການ 5 ປີ ຄັ້ງທີ 9 2011 ຫາ 2025. ເຖິງຢ່າງໃດກໍຕາມ, ກອງປະຊຸມກໍມີຂໍ້ສະເໜີການສະແດງຄວາມເປັນຫ່ວງຕໍ່ບາງບັນຫາ ເປັນຕົ້ນ ການແບ່ງຂັ້ນຄຸ້ມຄອງລະຫວ່າງສູນກາງທ້ອງຖິ່ນ ບໍ່ທັນລະອຽດຈະແຈ້ງ, ການພັດທະນາຕາມທິດສາມສ້າງຍັງບໍ່ທັນປະຕິບັດຢ່າງຕໍ່ເນື່ອງ, ການປະຕິບັດກົດໝາຍບໍ່ທັນເຂັ້ມງວດ, ການຕິດຕາມກວດກາຍັງບໍ່ທັນລົງລຽນ. ພ້ອມກັນນັ້ນ, ບັນດາຜູ້ແທນໄດ້ສະເໜີບາງຄຳເຫັນຕໍ່ການວາງແຜນ ເປັນຕົ້ນ ໃຫ້ຄົ້ນຄວ້າຄືນວິໄສທັດ ແລະ ຍຸດທະສາດຂອງການພັດທະນາໃຫ້ເປັນເອກະສານສະເພາະ ແລະ ກວດກາຄືນຄວາມສອດຄ່ອງ ກຳນົດເປົ້າໝາຍ, ຄາດໝາຍ, ຕົວຊີ້ບອກຂອງແຕ່ລະແຜນການ, ແຜນງານ, ຈຸດສຸມ ໃຫ້ຈະແຈ້ງ ແລະ ຊັດເຈນຂຶ້ນຕື່ມອີກ. ກອງປະຊຸມສະເໜີກຳນົດເອົາຂະແໜງກະສິກຳ ແລະ ປຸງແຕ່ງຜະລິດຕະພັນກະສິກຳ ເປັນບຸລິມະສິດໜຶ່ງທີ່ຄວນເອົາໃຈໃສ່ ແລະ ຜັນຂະຫຍາຍແນວທາງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໂດຍການບຸກທະລຸ ໂດຍຕິດພັນການສ້າງເສດຖະກິດດິຈິຕອນໃຫ້ມີຄວາມຊັດເຈນຈະແຈ້ງຂຶ້ນຕື່ມ, ຄົ້ນຄວ້າທ່າແຮງໃນການສ້າງລາຍຮັບຈາກໂຄງການລົງທຶນຂະໜາດໃຫຍ່, ການສ້າງຂະໜານໄຟຟ້າ ແລະ ພະລັງງານທົດແທນ ເພື່ອສະໜອງຕອບໃຫ້ແກ່ການພັດທະນາ ແລະ ຄຸ້ມຄອງປັບປຸງໂຄງສ້າງລາຄາໄຟຟ້າໃຫ້ເໝາະສົມ, ສ້າງແຜນພັດທະນາພື້ນຖານໂຄງລ່າງ ໂດຍສະເພາະການກໍ່ສ້າງສ້ອມແປງເສັ້ນທາງຢູ່ແຂວງຕ່າງໆຢ່າງມີຈຸດສຸມ, ຈັດຕັ້ງປະຕິບັດນະໂຍບາຍ ແລະ ແຜນການຈັດສັນປ່າໄມ້, ທີ່ດິນໃຫ້ເປັນລະບົບ, ໂດຍຕິດພັນການຈັດສັນພູມລຳເນົາອາຊີບ ເພື່ອສະດວກໃນການຄຸ້ມຄອງທີ່ດິນ. ພ້ອມກັນນັ້ນ, ໃຫ້ສືບຕໍ່ຄົ້ນຄວ້າປັບປຸງບາງເນື້ອໃນຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໃຫ້ຈະແຈ້ງ ແລະ ເປັນລະບົບ ເພື່ອກະກຽມສະເໜີຮັບຮອງໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ສາມ, ກອງປະຊຸມໄດ້ພິຈາລະນາຮັບຮອງເອົານະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງສ້ອມແປງທາງໄລຍະໃໝ່, ຊຶ່ງກອງປະຊຸມເຫັນດີໃນດ້ານຫຼັກການຕໍ່ນະໂຍບາຍດັ່ງກ່າວ ຕາມການສະເໜີຂອງລັດຖະບານ, ຊຶ່ງເປັນຄວາມຄິດລິເລີ່ມທີ່ດີໃນການກໍ່ສ້າງສ້ອມແປງເສັ້ນທາງ ໃນສະພາບປະເທດເຮົາຍັງມີຄວາມຫຍຸ້ງຍາກທາງດ້ານສິດການເງິນ, ແຕ່ບັນດາທ່ານສະມາຊິກສະພາແຫ່ງຊາດສະແດງຄວາມເປັນຫ່ວງ ແລະ ສະເໜີຈັດຕັ້ງປະຕິບັດເປັນໂຄງການທົດລອງ ຫຼື ເປັນໂຄງການຕົວແບບ ໂດຍສຸມໃສ່ເສັ້ນທາງສຳຄັນຈຳນວນໜຶ່ງ, ມີກຳນົດເວລາທີ່ຈັດຕັ້ງປະຕິບັດທີ່ຊັດເຈນ, ມີການຕິດຕາມກວດກາຢ່າງປົກກະຕິ, ຫຼັງຈາກນັ້ນຈຶ່ງມີການຖອດຖອນບົດຮຽນ, ຜົນໄດ້, ຜົນເສຍຕໍ່ການນຳໃຊ້ນະໂຍບາຍດັ່ງກ່າວ. ສີ່, ກອງປະຊຸມໄດ້ຄົ້ນຄວ້າຮັບຮອງເອົາການຈັດຕັ້ງປະຕິບັດບັນດານະໂຍບາຍ ນິຕິກຳກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ, ຊຶ່ງກອງປະຊຸມໄດ້ເຫັນດີເປັນເອກະພາບຕໍ່ເນື້ອໃນບົດລາຍງານຂອງລັດຖະບານ, ແຕ່ເພື່ອໃຫ້ການຈັດຕັ້ງປະຕິບັດງານດັ່ງກ່າວມີປະສິດທິຜົນ ແລະ ປະສິດທິພາບນັ້ນ ແລະ ມີປະໂຫຍດສູງສຸດໃຫ້ແກ່ປະເທດຊາດ, ກອງປະຊຸມສະເໜີລັດຖະບານມີການກວດກາປະເມີນຄືນການດຳເນີນໂຄງການພະລັງງານໄຟຟ້າ, ມີມາດຕະການຢ່າງເຂັ້ມງວດຕໍ່ກັບໂຄງການທີ່ໄດ້ຮັບອະນຸຍາດ, ແຕ່ບໍ່ມີການພັດທະນາ ຫຼື ດຳເນີນບໍ່ຖືກຕ້ອງຕາມກົດໝາຍລະບຽບການ, ໃຫ້ມີແຜນການລະອຽດໃນການກຳນົດເຂດພັດທະນາພະລັງງານໄຟຟ້າ ເປັນຕົ້ນ ພະລັງງານໄຟຟ້ານ້ຳຕົກ, ພະລັງງານລົມ, ພະລັງງານແສງຕາເວັນ ແລະ ອື່ນໆ, ໃຫ້ມີການແບ່ງຂັ້ນຄວາມຢ່າງລະອຽດຈະແຈ້ງລະຫວ່າງສູນກາງທ້ອງຖິ່ນ, ມີການຄຸ້ມຄອງ, ຕິດຕາມ, ກວດກາ ແລະ ປະເມີນການຈັດຕັ້ງປະຕິບັດພັນທະດ້ານການເງິນ, ປະເມີນຜົນກະທົບຕໍ່ສິ່ງແວດລ້ອມສັງຄົມ ແລະ ທຳມະຊາດ, ໃຫ້ຄົ້ນຄວ້າກຳນົດອັດຕາກອນກຳໄລຄ່າພາກຫຼວງຈາກໂຄງການພະລັງງານໄຟຟ້າ ແລະ ຫຼຸດຜ່ອນການຍົກເວັ້ນຜ່ອນຜັນການປະຕິບັດຕາມມາດຕາຂອງກົດໝາຍ ທີ່ພົວພັນກັບພັນທະພາສີອາກອນຕ່າງໆ, ຊຶ່ງເຮັດໃຫ້ລັດເຮົາເສຍປະໂຫຍດ. ໃຫ້ລັດຖະບານພິຈາລະນາຄົ້ນຄວ້າຄືນກ່ຽວກັບໂຄງສ້າງລາຄາໄຟຟ້າ ທີ່ເພື່ອແກ້ໄຂຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງພະນັກງານລັດຖະກອນ, ກໍຄືຜູ້ປະກອບການ, ວາງແຜນພັດທະນາພະລັງງານໄຟຟ້າໃຫ້ສອດຄ່ອງກັບການພັດທະນາຂອງຂະແໜງການທີ່ກ່ຽວຂ້ອງ, ພິຈາລະນາການລົງທຶນ ແລະ ລະດົມທຶນເຂົ້າໃສ່ການກໍ່ສ້າງສາຍສົ່ງໄຟຟ້າແຮງສູງໃຫ້ເປັນລະບົບ, ສືບຕໍ່ຄົ້ນຄວ້າປັບປຸງຍຸດທະສາດການພັດທະນາພະລັງງານໄຟຟ້ານ້ຳຕົກ ໃຫ້ມີຄວາມກົມກຽວລະຫວ່າງການພັດທະນາເສດຖະກິດ, ການປົກປັກຮັກສາສິ່ງແວດລ້ອມສັງຄົມ, ຄົ້ນຄວ້າຫຼຸດຜ່ອນກ້າວໄປເຖິງການຍຸຕິການກໍ່ສ້າງເຂື່ອນໄຟຟ້າພະລັງງານນ້ຳ, ໂດຍສະເພາະແມ່ນຂະໜາດນ້ອຍ ແລະ ຫັນໄປສູ່ພະລັງງານທົດແທນໃນແບບອື່ນ, ປະເມີນຄືນການປະຕິບັດກົດໝາຍ, ນິຕິກຳໃຕ້ກົດໝາຍ, ໂດຍສະເພາະກົດໝາຍວ່າດ້ວຍໄຟຟ້າ ໃຫ້ສອດຄ່ອງກັບສະພາບຂະຫຍາຍຕົວຂອງເສດຖະກິດສັງຄົມໃນແຕ່ລະໄລຍະ. ພ້ອມກັນນັ້ນ, ໃຫ້ສ້າງ ແລະ ຍົກລະດັບບຸກຄະລາກອນໃນຂະແໜງການໄຟຟ້າໃຫ້ເປັນມືອາຊີບ, ເພື່ອສາມາດຮອງຮັບຄວາມຕ້ອງການຕ່າງໆ ໃນການຄຸ້ມຄອງ, ບໍລິຫານຈັດການກັບບັນດາໂຄງການພະລັງງານໄຟຟ້າ ທີ່ຈະຖືກສົ່ງຄືນມອບໃຫ້ລັດຖະບານ ພາຍຫຼັງສິ້ນສຸດອະນຸສັນຍາສຳປະທານໂຄງການແລ້ວ. ຫ້າ, ກອງປະຊຸມຮັບຟັງການລາຍງານກ່ຽວກັບການປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການຕໍ່ໜ້າ. ກອງປະຊຸມສະແດງຄວາມຊົມເຊີຍຕໍ່ລັດຖະບານເອົາໃຈໃສ່ນຳພາຊີ້ນຳທຸກພາກສ່ວນໃນສັງຄົມ ເປັນເຈົ້າການປະຕິບັດປີທ່ອງທ່ຽວລາວ, ຊຶ່ງສ້າງລາຍຮັບໃຫ້ຜູ້ປະກອບການທຸລະກິດການທ່ອງທ່ຽວ, ຊຶ່ງສາມາດສ້າງວຽກເຮັດງານທຳ, ປະກອບສ່ວນໃນການແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນເປັນກ້າວ. ແຕ່ເຖິງຢ່າງໃດກໍຕາມ, ຜູ້ແທນຍັງສະແດງຄວາມເປັນຫ່ວງ ແລະ ສະເໜີເອົາໃຈໃສ່ບາງດ້ານເພີ່ມເຕີມ ເປັນຕົ້ນ ໃຫ້ສືບຕໍ່ສ້າງປັບປຸງນິຕິກຳ, ນະໂຍບາຍຕ່າງໆ ເພື່ອເປັນເຄື່ອງມືໃນການຄຸ້ມຄອງ, ຊຸກຍູ້, ສົ່ງເສີມ ແລະ ພັດທະນາວຽກງານການທ່ອງທ່ຽວໃຫ້ມີປະສິດທິພາບ, ປະສິດທິຜົນດີຂຶ້ນ. ເປັນຕົ້ນ ຄົ້ນຄວ້າກຳນົດບັນດາຈຸດແຫຼ່ງທ່ອງທ່ຽວທີ່ເປັນບຸລິມະສິດ ໂດຍຕິດພັນກັບການທ່ອງທ່ຽວທຳມະຊາດ, ປະຫວັດສາດ, ວັດທະນະທຳອັນດີງາມ, ວິຖີຊີວິດຂອງປະຊາຊົນບັນດາເຜົ່າ ແລະ ອື່ນໆ. ຄົ້ນຄວ້າພິຈາລະນານະໂຍບາຍຍົກເວັ້ນວີຊາເຂົ້າ ສປປ ລາວ ສຳລັບນັກທ່ອງທ່ຽວ, ສ້າງປັບປຸງພື້ນຖານໂຄງລ່າງດ້ານທ່ອງທ່ຽວ, ການບໍລິການຕ່າງໆ ໃຫ້ມີຄຸນນະພາບດີຂຶ້ນເປັນລຳດັບ, ເພີ່ມທະວີການຕິດຕາມ, ກວດກາ ແລະ ແກ້ໄຂລະບົບການບໍລິການດ້ານທ່ອງທ່ຽວທີ່ມີຄວາມຮັບປະກັນ, ສະດວກ, ວ່ອງໄວ, ສ້າງຄວາມປະທັບໃຈ ແລະ ດຶງດູດໃຫ້ນັກທ່ອງທ່ຽວເຂົ້າມາລາວໃນຈຳນວນຫຼາຍຂຶ້ນ. ພ້ອມກັນນັ້ນ, ສະເໜີປັບປຸງບຳລຸງສ້າງບຸກຄະລາກອນກ່ຽວກັບການນຳທ່ຽວໃຫ້ເປັນມືອາຊີບ, ສືບຕໍ່ໂຄສະນາເຜີຍແຜ່ວຽກງານທ່ອງທ່ຽວໂດຍຜ່ານສື່ມວນຊົນຕ່າງໆໃຫ້ກວ້າງຂວາງ ແລະ ປັບປຸງກົນໄກປະສານງານກັບທຸກພາກສ່ວນທັງສູນກາງ ແລະ ທ້ອງຖິ່ນ, ຄຸ້ມຄອງເອກະພາບທົ່ວປະເທດໃນວຽກງານທ່ອງທ່ຽວໃຫ້ມີຄວາມລົງລຽນ, ກົມກຽວ ແລະ ມີຄວາມປອດໄພ. ຫົກ, ກອງປະຊຸມໄດ້ພິຈາລະນາຮັບຮອງເອົາການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ, ຊຶ່ງກອງປະຊຸມຕີລາຄາສູງຕໍ່ການສະຫຼຸບວຽກງານໂຄສະນາເຜີຍແຜ່ກົດໝາຍ ແລະ ສະແດງຄວາມຊົມເຊີຍຕໍ່ລັດຖະບານທີ່ໄດ້ຈັດຕັ້ງປະຕິບັດການໂຄສະນາເຜີຍແຜ່ກົດໝາຍຢ່າງແຂງແຮງ. ກອງປະຊຸມສະເໜີໃຫ້ລັດຖະບານໃສ່ຕື່ມໃນການຊີ້ນຳບັນດາກະຊວງ, ອົງການທີ່ເປັນເຈົ້າຂອງກົດໝາຍ ເພີ່ມທະວີການໂຄສະນາເຜີຍແຜ່ໃຫ້ເຂົ້າເຖິງເປົ້າໝາຍຕ່າງໆ, ໂດຍສະເພາະປະຊາຊົນເຂດຫ່າງໄກສອກຫຼີກ. ສະເໜີໃຫ້ມີການສ້າງຍົກລະດັບບຸກຄະລາກອນກ່ຽວຂ້ອງ ໃຫ້ມີຄວາມຊຳນິຊຳນານ, ເປັນມືອາຊີບ, ຄັດເລືອກເອົາເນື້ອໃນຮູບການທີ່ຈະນຳລົງເຜີຍແຜ່ໃຫ້ສອດຄ່ອງກັບສະພາບການຕົວຈິງ ແລະ ເໝາະສົມກັບເປົ້າໝາຍຕ່າງໆ, ສະເໜີຄົ້ນຄວ້າເພີ່ມງົບປະມານໃນວຽກງານໂຄສະນາເຜີຍແຜ່ກົດໝາຍ ແລະ ສ້າງປຶ້ມຄູ່ມືເພື່ອເຜີຍແຜ່ກົດໝາຍໃຫ້ທົ່ວເຖິງ, ແນໃສ່ສ້າງສະຕິເຄົາລົບກົດໝາຍຂອງສັງຄົມໃຫ້ສູງຂຶ້ນກວ່າເກົ່າ. ເຈັດ, ກອງປະຊຸມໄດ້ພິຈາລະນາຮັບຮອງເອົາບົດລາຍງານກ່ຽວກັບການຈັດຕັ້ງແຜນການເຄື່ອນໄຫວຂອງສະພາແຫ່ງຊາດ ນັບແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາກອງປະຊຸມສະໄໝສາມັນເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ກອງປະຊຸມຊົມເຊີຍ ແລະ ເຫັນດີເປັນເອກະພາບຕໍ່ການສະຫຼຸບຕີລາຄາການເຄື່ອນໄຫວຂອງສະພາແຫ່ງຊາດໃນໄລຍະທີ່ຜ່ານມາ. ກອງປະຊຸມສະເໜີໃສ່ສ້າງປັບປຸງລະບົບກົດໝາຍໃຫ້ເປັນລະບົບ, ມີຄວາມສອດຄ່ອງກັບການພັດທະນາເສດຖະກິດສັງຄົມ, ສູ້ຊົນໃຫ້ການຕົກລົງບັນຫາພື້ນຖານຂອງປະເທດຊາດ ສອດຄ່ອງກັບນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ, ຊຸກຍູ້ການໂຄສະນາເຜີຍແຜ່ກົດໝາຍໃຫ້ທົ່ວເຖິງ, ເອົາໃຈໃສ່ຕິດຕາມກວດກາ, ຊຸກຍູ້ແກ້ໄຂຜົນການຕິດຕາມກວດກາບັນຫາເຄັ່ງຮ້ອນຂອງສັງຄົມ ເປັນຕົ້ນ ບັນຫາຜົນກະທົບຕໍ່ສິ່ງແວດລ້ອມທຳມະຊາດ ແລະ ສັງຄົມ, ການເໜັງຕີງຂອງລາຄາສິນຄ້າ, ຄ່າຄອງຊີບ, ບັນຫາຢາເສບຕິດ ແລະ ອື່ນໆ. ເອົາໃຈໃສ່ການລົງພົບປະຜູ້ມີສິດເລືອກຕັ້ງ ເພື່ອຟັງຄຳຄິດຄຳເຫັນ, ຄວາມຂັດຂ້ອງ, ຂໍ້ສະເໜີຕ່າງໆຂອງປະຊາຊົນ ແລ້ວນຳມາຄົ້ນຄວ້າຮ່ວມກັບອົງການອຳນາດລັດ ເພື່ອຊອກຫາວິທີແກ້ໄຂ. ເອົາໃຈໃສ່ຄົ້ນຄວ້າປັບປຸງກົງຈັກການຈັດຕັ້ງຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 3 ແລະ ກະກຽມຮອບດ້ານໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 3. ແປດ, ກອງປະຊຸມຟັງການລາຍງານກ່ຽວກັບການທາບທາມຮ່າງແຜນການສ້າງປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ກອງປະຊຸມສະແດງຄວາມຊົມເຊີຍຕໍ່ລັດຖະບານ, ຄະນະປະຈຳສະພາແຫ່ງຊາດທີ່ໄດ້ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອກະກຽມບັນດາກົດໝາຍທີ່ສ້າງໃໝ່ ແລະ ປັບປຸງໃນ 5 ປີຕໍ່ໜ້າ. ເພື່ອໃຫ້ມີຄວາມພ້ອມເປັນເອກະພາບແຕ່ຫົວທີຕາມຂັ້ນຕອນຂອງກົດໝາຍ ວ່າດ້ວຍການສ້າງນິຕິກຳ ແລະ ໃຫ້ສອດຄ່ອງກັບທາງຂອງພັກ, ລັດຖະທຳມະນູນສະບັບປີ 2025. ພ້ອມກັນນີ້, ກອງປະຊຸມສະເໜີລັດຖະບານເອົາໃຈໃສ່ຊີ້ນຳກະຊວງ, ອົງການກ່ຽວຂ້ອງ ມີຄວາມຮັບຜິດຊອບ ແລະ ເປັນເຈົ້າການເຕັມທີ່ໃນການສ້າງປັບປຸງກົດໝາຍໃນຄວາມຮັບຜິດຊອບຂອງຕົນ, ເພີ່ມທະວີການປະສານສົມທົບກັບກຳມາທິການກ່ຽວຂ້ອງຂອງສະພາແຫ່ງຊາດ ເພື່ອຕິດຕາມກວດກາ ເພື່ອກວດກາຄວາມພ້ອມສຸດທ້າຍຂອງກົດໝາຍກ່ອນຈະດຳເນີນຕາມການສະເໜີຕາມຂັ້ນຕອນ ແລະ ສາມາດນຳເຂົ້າພິຈາລະນາຮັບຮອງໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃນປີ 2026. ເກົ້າ, ກອງປະຊຸມໄດ້ພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍຈຳນວນ 10 ສະບັບ. ໃນນີ້ມີກົດໝາຍສ້າງໃໝ່ຫ້າສະບັບ ຄື ກົດໝາຍວ່າດ້ວຍຄວາມປອດໄພໄຊເບີ, ກົດໝາຍວ່າດ້ວຍສັງຄົມສົງເຄາະ, ກົດໝາຍວ່າດ້ວຍພະນັກງານໄອຍະການປະຊາຊົນ, ກົດໝາຍວ່າດ້ວຍສາມັນສຶກສາ, ກົດໝາຍວ່າດ້ວຍການປູກຝັງ ແລະ ກົດໝາຍວ່າດ້ວຍປັບປຸງຫ້າສະບັບ ຄື ກົດໝາຍວ່າດ້ວຍຢາ ແລະ ຜະລິດພັນການແພດ, ກົດໝາຍວ່າດ້ວຍອາກອນລາຍໄດ້, ກົດໝາຍວ່າດ້ວຍປ້າຍ, ກົດໝາຍວ່າດ້ວຍຊົນລະປະທານ ແລະ ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ, ໂດຍມີການພິຈາລະນາຮັບຮອງດ້ວຍຄະແນນສຽງເຫັນດີເປັນສ່ວນຫຼາຍ. 10, ກອງປະຊຸມຮັບຟັງການຊີ້ແຈງຕໍ່ຄຳຊັກຖາມຂອງທ່ານນາຍົກລັດຖະມົນຕີ ແລະ ບັນດາທ່ານໃນຄະນະລັດຖະບານທັງໝົດຫົກທ່ານ, ຊຶ່ງເຫັນເປັນບັນຫາເຄັ່ງຮ້ອນທີ່ສັງຄົມໃຫ້ຄວາມສົນໃຈຫຼາຍ. 11, ກອງປະຊຸມຟັງການລາຍງານຂອງເລຂາທິການສະພາແຫ່ງຊາດ ກ່ຽວກັບຜົນການຕົກລົງຂອງກອງປະຊຸມຄະນະປະຈຳສະພາແຫ່ງຊາດສະໄໝວິສາມັນ ໃນການຮັບຮອງການຍົກຍ້າຍ, ແຕ່ງຕັ້ງຄືນໃໝ່, ການພັກການບຳນານ, ອຸດໜູນບຳນານຂອງສະມາຊິກລັດຖະບານຈຳນວນ 13 ທ່ານ ຕາມການສະເໜີຂອງທ່ານນາຍົກລັດຖະມົນຕີ. ບັນດາທ່ານຜູ້ນຳພັກລັດທີ່ນັບຖື, ບັນດາຜູ້ແທນກອງປະຊຸມທີ່ຮັກແພງທັງຫຼາຍ, ການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້ ເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 ທ້າຍສະໄໝເຂົ້າສູ່ວຽກງານຕົວຈິງ, ແມ່ນໝາກຜົນລວມຍອດແຫ່ງສະຕິປັນຍາ. ການໃຊ້ສິດປະຊາທິປະໄຕກໍຄືຜົນການຍົກສູງຄວາມຮັບຜິດຊອບທາງດ້ານການເມືອງຂອງບັນດາທ່ານສະມາຊິກສະພາແຫ່ງຊາດ, ການຕັດສິນໃຈຂອງສູງລັດຖະບານ, ອົງການລັດທີ່ກ່ຽວຂ້ອງ ທີ່ມີຄວາມພະຍາຍາມ ແລະ ມີມາດຕະການຕົວຈິງໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ຕົກໄປເທື່ອລະກ້າວ ເພື່ອສ້າງຄວາມເຊື່ອໝັ້ນໃຫ້ປະຊາຊົນຕໍ່ການນຳພາຂອງພັກ ແລະ ລັດເຮົາໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ມີຄວາມໜັກແໜ້ນຂຶ້ນໄປເລື້ອຍໆ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ມີຮັບຜົນສຳເລັດຢ່າງຈົບງາມ ກໍຍ້ອນມີການຊີ້ນຳຢ່າງໃກ້ຊິດຈາກກົມການເມືອງ ແລະ ຄະນະເລຂາທິການສູນກາງພັກ, ຍ້ອນຄວາມຮັບຜິດຊອບສູງຂອງລັດຖະບານ, ບັນດາກະຊວງອົງການ, ຂະແໜງການກ່ຽວຂ້ອງ ໃຫ້ການຮ່ວມມື ແລະ ສະໜັບສະໜູນຢ່າງກວ້າງຂວາງ. ຕາງໜ້າຄະນະປະຈຳສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ ຂໍສະແດງຄວາມຂອບໃຈເປັນຢ່າງ ດ້ວຍຄວາມຈິງໃຈມາຍັງກົມການເມືອງ ແລະ ຄະນະເລຂາທິການສູນກາງພັກ ທີ່ຍາມໃດກໍໃຫ້ການສະໜັບສະໜູນໃກ້ຊິດຕໍ່ສະພາແຫ່ງຊາດໂດຍຕະຫຼອດມາ. ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ບັນດາການນຳພັກລັດ, ສູນກາງແນວລາວສ້າງຊາດ, ສະພາເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ທີ່ໃຫ້ກຽດເຂົ້າຮ່ວມກອງປະຊຸມ ແລະ ຂອບໃຈມາຍັງປະຊາຊົນລາວບັນດາເຜົ່າຢູ່ພາຍໃນປະເທດ ແລະ ຊາວລາວທີ່ຢູ່ຕ່າງປະເທດ ທີ່ໄດ້ຕິດຕາມກອງປະຊຸມຂອງພວກເຮົາໃນຄັ້ງນີ້ຢ່າງຈົດຈ່ອ ແລະ ສົ່ງຄຳຄິດຄຳເຫັນຜ່ານໂທລະສັບສາຍດ່ວນມາຍັງກອງປະຊຸມຢ່າງຫຼວງຫຼາຍພາຍມາກ. ຂໍສະແດງຄວາມຂອບໃຈຕໍ່ທຸກພາກສ່ວນກ່ຽວຂ້ອງ ທີ່ໄດ້ມີສ່ວນຮ່ວມໃນຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເປັນຕົ້ນ ກອງເລຂານຸການກອງປະຊຸມ ເອົາໃຈໃສ່ຮັບຜິດຊອບເນື້ອໃນວຽກງານບໍລິຫານພິທີການຮອບດ້ານ ດ້ວຍຄວາມຫ້າວຫັນ ແລະ ມີຄວາມຊອບສູງ. ຂໍຂອບໃຈຕໍ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ແພດໝໍທີ່ປະກອບສ່ວນເຮັດໃຫ້ກອງປະຊຸມມີຄວາມປອດໄພທຸກປະການ ແລະ ຂອບໃຈຕໍ່ບັນດາສື່ມວນຊົນ ທີ່ໄດ້ເອົາໃຈໃສ່ເຜີຍແຜ່ການດຳເນີນກອງປະຊຸມສະພາແຫ່ງຊາດໃຫ້ສັງຄົມໄດ້ເຂົ້າເຖິງ ແລະ ຕິດຕາມຢ່າງຕໍ່ເນື່ອງ ແລະ ທັນເວລາ. ກອງປະຊຸມມອບໃຫ້ຄະນະປະຈຳສະພາແຫ່ງຊາດ, ບັນດາກຳມາທິການ, ຄະນະເລຂາທິການສະພາແຫ່ງຊາດ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາແຫ່ງຊາດ, ລັດຖະບານ, ອົງການກ່ຽວຂ້ອງ, ອົງການປົກຄອງທ້ອງຖິ່ນ ແລະ ທຸກພາກສ່ວນກ່ຽວຂ້ອງ ຈົ່ງໄດ້ຄົ້ນຄວ້າຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດຄັ້ງນີ້ ເຂົ້າໃນການປະຕິບັດວຽກງານຂອງແຕ່ລະພາກສ່ວນ ໃຫ້ໄດ້ຮັບຄວາມສຳເລັດເປັນຢ່າງດີ. ສຸດທ້າຍນີ້, ຂ້າພະເຈົ້າຕາງໜ້າກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດ ຂໍອວຍພອນໄຊປະເສີດມາຍັງສະຫາຍເລຂາທິການໃຫຍ່ປະທານປະເທດ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດຄອບຄົວ, ມີຄວາມສຳເລັດໃໝ່ໃຫຍ່ຫຼວງກວ່າເກົ່າໃນການຊີ້ນຳນຳພາປະເທດຊາດ ໃຫ້ມີການພັດທະນາກ້າວຂຶ້ນສູ່ຈຸດໝາຍທີ່ພັກເຮົາໄດ້ວາງໄວ້ຢ່າງໜັກແໜ້ນ. ອວຍພອນໃຫ້ບັນດາການນຳຂັ້ນສູງຂອງພັກ ແລະ ລັດ, ອະດີດການນຳພັກລັດ, ສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າໃນທົ່ວປະເທດ, ຈົ່ງມີແຕ່ສຸຂະພາບເຂັ້ມແຂງ, ມີຄວາມຜາສຸກໃນຄອບຄົວ, ປະສົບແຕ່ຄວາມສຳເລັດໃນໜ້າທີ່ວຽກງານອັນມີກຽດສະຫງ່າຂອງຕົນ. ໃນໂອກາດອັນສະຫງ່າລາສີນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍກ່າວປິດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ. ຊາດລາວຕັ້ງແຕ່ໃດມາ ລາວທຸກທົ່ວໜ້າ ເສີດສູ້ສຸດໃຈ ຮ່ວມແຮງຮ່ວມຈິດຮ່ວມໃຈ ສາມັກຄີກັນເປັນກຳລັງດຽວ ເຮັດດຽວພ້ອມກັນກ້າວໜ້າ ບູຊາສູ່ກຽດຂອງລາວ ຊົງເສີມໃສ່ສິດເປັນເຈົ້າ ລາວທຸກຊົນເຜົ່າສະເໝີພາບກັນ ບໍ່ໃຫ້ພວກຈັກກະພັດ ແລະ ພວກໄພສານເຂົ້າມາລົບກວນ ລາວທັງມວນສູ່ເອກະລາດ ອິດສະຫຼະພາບຂອງຊາດລາວໄວ້ ຕັດສິນໃຈສູ້ຊິງເອົາໄຊ ພາຊາດລາວໄປສູ່ຄວາມພັດທະນາ. ເຊີນພັກ.